ຄືໄດ້ຍິນຂ່າວວ່າບ່າວສິງບໍ່? ເຈົ້າຄິດວ່າບ່າວສິງບໍ່ ຫຼືວ່າຈັ່ງໃດ ຂຶ້ນເຮືອນ? ໂດຍ ໂດຍ. ເຫັນລາວບໍ່ ຫຼືວ່າຈັ່ງໃດ? ເພິ່ນນັ້ນ ນ້ອງຝາກເພິ່ນເບິ່ງໃຫ້. ແມ່ນບໍ່? ຂ້ອຍຊິລົງໄປແລ້ວ ນ້ອງກໍຍ່າງໄປຫາເພິ່ນວ່າ ຂ້ອຍຊິເຂົ້າໃນບ້ານເດີເຖົ້າເດີວ່າ ເຂົ້າເບິ່ງເປັດກ່ອນ ເຈົ້າສ່ອງເບິ່ງໃຫ້ແດ່ເດີວ່າ. ອໍ ແລ້ວໂທມາບອກນ້ອງ ມີຄົນເຂົ້າເຮືອນເຈົ້າໄດ໋ເຖົ້າເອີຍ ເພິ່ນວ່າ ຟ້າວມາແດ່ເດີ ເພິ່ນວ່າ. ແຕ່ວ່າບໍ່ໄດ້ຖ່າຍຄລິບໄວ້ ບໍ່ໄດ້ມີຫຍັງ ຖ່າຍບໍ່ທັນ. ໂດຍ ຖ່າຍບໍ່ທັນ ເພິ່ນວ່າເຫັນແຕ່ຕອນປີນອອກ ປີນອອກທາງນີ້ ເພິ່ນກໍຍ່າງເຂົ້າປ່າ ເພິ່ນວ່າ. ອໍ ເຮືອນນີ້ ເຈົ້າບໍ່ໄດ້ລັອກບໍ່? ລັອກ ນ້ອງລັອກປະຕູນັ້ນ ນ້ອງກໍລັອກ. ອໍ ອັນນີ້ເດ້ຊະ ເພິ່ນປີນຮົ້ວເຂົ້າມາ ງັດ ປະຕູນັ້ນນ້ອງກໍລັອກ ຍັງບໍ່ທັນງັດ. ເພາະອາດຈະມີຄົນເຫັນກ່ອນເນາະ. ໂດຍ. ໂດຍ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ພີ່ນ້ອງເອີຍເນາະ. ພົບພໍ້ກັບບ່າວຈິດຄືເກົ່າ ຕອນນີ້ພີ່ນ້ອງເນາະ ທາງບ່າວຈິດເອງເນາະ ຢູ່ໝູ່ບ້ານເນາະ ຫຼືວ່າຊິຮອດເຮືອນສາວທອງມີແລ້ວລະພີ່ນ້ອງເນາະ ຫຼືວ່າເອື້ອຍຂອງທາງນ້ອງດຳ ໄດ້ຍິນເຂົາເຈົ້າແຈ້ງຂ່າວມາວ່າ ບ່າວສິງເນາະ ຫຼືວ່າອ້າຍສິງນີ້ແຫຼະພີ່ນ້ອງເອີຍ ໄປລັກຂຶ້ນເຮືອນຂຶ້ນຊານເນາະ ທາງສາວທອງມີເນາະ ຈັ່ງວ່າພ້າວມາເນາະ ພ້າວມາເບິ່ງ ມັນເປັນຕາມຄືເພິ່ນວ່າບໍ່ພີ່ນ້ອງເນາະ ຫຼືວ່າເພິ່ນມີຫຼັກຖານບໍ່ເນາະ. ອັນນີ້ບ່າວຈິດເອງກະມາເນາະ ກະຍັງບໍ່ໄດ້ກາຣັນຕີວ່າທາງບ່າວສິງເປັນຄົນງັດຈັ່ງຊັ້ນຈັ່ງຊີ້ພີ່ນ້ອງເນາະ. ຕອນນີ້ຍັງບໍ່ເຫັນຫຼັກຖານ ຈັກແລະເຂົ້າໄປ ຄັນວ່າເພິ່ນເອົາຫຼັກຖານມາໃຫ້ເບິ່ງ ກະເຮົາກະວ່າໄປຕາມຫຼັກຖານເນາະພີ່ນ້ອງເນາະ. ຄັນວ່າບໍ່ມີຫຼັກຖານແລ້ວເຮົາມາເວົ້າປາກຕໍ່ປາກຊື່ໆນະ ມັນຄືວ່າບໍ່ຄັກເນາະ ຄືວ່າໃສ່ຮ້າຍປ້າຍສີລາວຫັ້ນນະ. ດຽວຈັ່ງໃດເດີພີ່ນ້ອງເດີເນາະ ກະຊິພາ FC ໄປເບິ່ງວ່າເພິ່ນມີຫຼັກຖານບໍ່ ເພິ່ນຄືວ່າບ່າວສິງນີ້ຂຶ້ນເຮືອນຂຶ້ນຊານເນາະ. ເພາະວ່າຕອນນີ້ບ່າວຈິດເວົ້າເປັນກາງພີ່ນ້ອງເນາະ ຕອນນີ້ກໍໄດ້ ຈັ່ງວ່າພາ FC ມາເບິ່ງເນາະ ຄັນມີຫຼັກຖານນະຈັ່ງວ່າ ຄັນບໍ່ມີຫຼັກຖານນະ ເນາະ ກໍບໍ່ຢາກໃຫ້ອັນນ່າ ພາເວົ້າປານໃດເນາະ ມັນຊິເສຍຫາຍທາງບ່າວສິງນຳແດ່ຫັ້ນນະພີ່ນ້ອງເອີຍ. ໄປຊະພີ່ນ້ອງເນາະ ຕອນນີ້ກໍທາງບ່າວສິງເພິ່ນນະຢູ່ຂ້າງທາງ ພີ່ນ້ອງເຫັນບໍ່? ຂຸດກະໂຈດຢູ່ໄດ໋ ເພິ່ນເຫັນບໍ່? ອັນນັ້ນເພິ່ນພີ່ນ້ອງເອີຍເນາະ ອັນນ່າ ກະຕ໊ອບເພິ່ນເນາະ ນັ້ນເດ້ພີ່ນ້ອງເອີຍ ຢູ່ຂ້າງທາງເນາະ. ໂອ້ຍເນາະ ພຸ້ນ ດຽວຊິມາເບິ່ງພີ່ນ້ອງເນາະ ບາດນີ້ກໍໄດ້ ມາເບິ່ງກ່ອນວ່າແມ່ນຄວາມຈິງບໍ່ເນາະ. ມາເບິ່ງມາຊົມນຳກັນພີ່ນ້ອງເອີຍ. ເຮີ້ຍ ຕອນນີ້ກະມາຄົນດຽວ ຂີ່ລົດຄົນລະຄັນກັບບ່າວແສນເນາະ. ບ່າວແສນມາກ່ອນ ບ່າວແສນເພິ່ນຕະກີ້ວ່າກັບ ວ່າຊິພາກັນເມືອແລ້ວລະ ບ່າວແສນເພິ່ນວ່າ ໂອ້ຍ ໄດ້ຍິນຂ່າວແບບນີ້ກໍເລີຍວ່າ ເອົາ ພາ FC ມາເບິ່ງກ່ອນ ວ່າຊັ້ນນະພີ່ນ້ອງເອີຍ. ມາເບິ່ງຄວາມເປັນຈິງກ່ອນ ມັນເປັນຈັ່ງໃດເນາະ. ຍັງບໍ່ຈົບບໍ່ສິ້ນບໍ່ເນາະ. ໃສ ເບິ່ງດູ. ຮຶບ ຮຶບ ພຸ້ນ ພີ່ນ້ອງເອີຍ ສາວທອງມີເນາະ ສາວທອງມີ. ໄປ ພີ່ນ້ອງເອີຍເນາະ ກະຊິມາຖາມໄຖ່ເນາະ ຖາມໄຖ່ທາງສາວທອງມີກ່ອນ ວ່າແມ່ນແທ້ຫຼືບໍ່. ເອົ້າ ສະບາຍດີອີກເທື່ອ ໂດຍ ສະບາຍ ເນາະ ບ່າວວຽງ ສະບາຍດີອີກເທື່ອ. ເຮີ້ຍ ໃສ ເປັນແບບໃດເນາະ? ເພື່ອນຢູ່ ຄືແນວໃດ ແມ່ນຫຍັງອັນນີ້? ຮະ? ແມ່ນຫຍັງອັນນີ້? ຂັງລູກແຫຼະ ອັນນີ້ເບິ່ງຄັກເດີ. ອໍ ບໍ່ແມ່ນລູກເນາະ ເປັດນ້ອຍ ເປັດເນາະອັນນີ້. ຂັງໄວ້ແບບນີ້ເລີຍອັນນີ້ ຂັງເປັດ. ເຮີ້ຍ ມີເປັດນ້ອຍບໍ່? ເປັດນະ ລູກມັນ. ອໍ ມີລູກນ້ອຍເນາະ. ໂອ້ ຍາມໜາວ ນີ້ເນາະ ຕ້ອງເຮັດແບບນີ້ ກົກໄວ້ກ່ອນ ໃຫ້ມັນແຂງແຮງໄດ້ຈັ່ງປ່ອຍ. ຄັກແນ່ ຄັກແນ່ອີ່ຫຼີອັນນີ້ເນາະ. ທາງສາວທອງມີເອີຍ ສະບາຍດີ ສະບາຍດີ ສະບາຍດີ. ໂດຍ ສະບາຍດີ. ລົມໜາວແທ້ນີ້ເນາະ. ເຢັນຈ່ອຍໆເນາະ. ຟ້າວມາເລີຍ ໄດ້ຍິນຂ່າວ. ບໍ່ ນັ້ນແຫຼະ ຈັ່ງວ່າ ເອົ້າ ແມ່ນ ເປັນຈັ່ງໃດ ເປັນຈັ່ງໃດ ຄິດວ່າເປັນແນວໃດ? ຄືໄດ້ຍິນຂ່າວວ່າບ່າວສິງບໍ່? ເຈົ້າຄິດວ່າບ່າວສິງບໍ່ ຫຼືວ່າຈັ່ງໃດ? ຂຶ້ນເຮືອນ ເຫັນລາວບໍ່ ຫຼືວ່າຈັ່ງໃດ? ເພິ່ນນ້ອງຝາກເພິ່ນເບິ່ງໃຫ້. ແມ່ນບໍ່? ຂ້ອຍຊິລົງໄປແລ້ວນ້ອງກໍຍ່າງໄປຫາເພິ່ນວ່າ ຂ້ອຍຊິເຂົ້າໃນບ້ານເດີເຖົ້າເດີວ່າ ເຂົ້າເບິ່ງເປັດກ່ອນ ເຈົ້າສ່ອງເບິ່ງໃຫ້ແດ່ເດີວ່າ. ອໍ ແລ້ວໂທມາບອກນ້ອງ ມີຄົນເຂົ້າເຮືອນເຈົ້າໄດ໋ເຖົ້າເອີຍ ເພິ່ນວ່າ ຟ້າວມາແດ່ເດີ ເພິ່ນວ່າ. ແຕ່ວ່າບໍ່ໄດ້ຖ່າຍຄລິບໄວ້ ບໍ່ໄດ້ມີຫຍັງ ຖ່າຍບໍ່ທັນ. ຖ່າຍບໍ່ທັນ ເພິ່ນວ່າເຫັນແຕ່ຕອນປີນອອກ ປີນອອກທາງນີ້ ເພິ່ນກໍຍ່າງເຂົ້າປ່າ ເພິ່ນວ່າ. ອໍ ເຮືອນນີ້ ອັນ ເຈົ້າບໍ່ໄດ້ລັອກບໍ່? ລັອກ ນ້ອງລັອກປະຕູນັ້ນ ນ້ອງກໍລັອກ. ອໍ ອັນນີ້ເດ້ຊະ ເພິ່ນປີນຮົ້ວເຂົ້າມາ ງັດ ປະຕູນັ້ນນ້ອງກໍລັອກ ຍັງບໍ່ທັນງັດ. ເພາະອາດຈະມີຄົນເຫັນກ່ອນເນາະ. ໂດຍ ແລ້ວກັບນ້ອງມີໝາຢູ່ນີ້ເດ້ ໝາແມ່ແດງ ເພິ່ນຢູ່ນີ້ ເພິ່ນບໍ່ໄດ້ເຂົ້າເມືອນຳ ກັບລູກເພິ່ນ ເພິ່ນໜ້າຊິເຫົ່າ. ບໍ່ໄດ້ມີຫຍັງເຫ່ຍບໍ່? ກໍບໍ່ ອ້າຍເອີຍ ກໍກວດເບິ່ງແລ້ວ ກໍຄືວ່າບໍ່ມີຫຍັງເຫ່ຍ. ເຈົ້າໄປໃສເກາະ? ນ້ອງເຂົ້າເມືອໃນບ້ານ ມາເອົາເປັດ. ກໍລະມາເບິ່ງຟືນເບິ່ງຮົ້ວຫັ້ນແຫຼະ ກໍພັກເຫິງແລ້ວວ່າຢາກອອກເມືອເຜົາຖ່ານ. ແຕ່ວ່າຮອດຄິວເຮົານະບໍ່? ໄມ້ ແລ້ວແຕ່ ແລ້ວແຕ່ໃຜເກັບບໍ່? ໂດຍ. ໂອ້ ແລ້ວແຕ່ຄົນເກັບ ແລ້ວແຕ່ຄວາມພ້ອມຂອງເຮົາ. ເມືອເບິ່ງກໍຍັງບໍ່ມີເນາະຟືນ ກໍເລີຍວ່າຍ້າຍເປັດນ້ອຍມາ ວ່າເຮັດຄອກເປັດວ່າ ກໍດົນແດ່ ຖ້າເພິ່ນເລີກວຽກຈະໄດ້ລົງເຮັດຫັ້ນນະ. ສະແດງວ່າຄືຍັງບໍ່ໄດ້ມີຫຍັງເສຍ. ໂດຍ ກໍຍັງບໍ່ມີຫຍັງເຫ່ຍ ນ້ອງກວດເບິ່ງກະ ເນາະ ກໍຍັງງົງຢູ່ວ່າເພິ່ນເຂົ້າມາຫຍັງເນາະ ກໍຄິດຢູ່. ດຽວລາວເຂົ້າມາຫຍັງ ເຂົ້າຫ້ອງນ້ຳຫ້ອງໃນບໍ່ ຫຼືວ່າຈັ່ງໃດເນາະ? ພີ່ນ້ອງເອີຍ ເຂົ້າຢູ່ຫ້ອງນ້ຳແຕ່ເກົ່າ ຄືເຫັນເຄີຍເຂົ້າຫ້ອງນ້ຳເທື່ອ. ແມ່ນບໍ່? ຢ້ານວ່າເນາະ ປະຕູຕົວນີ້ກໍລັອກເນາະ ບັດນີ້ປີນຂ້າມຮົ້ວເຂົ້າມາ ປີນເຂົ້າຕະໜ່າງຫັກລົງ ນ້ອງໄປງັດຂຶ້ນ ໄປບີບຂຶ້ນ. ອໍ ລາວໂດດໃນນີ້ວ່າ ລູກເພິ່ນ ລູກເພິ່ນຜູ້ເຫັນຄັກ ເດັກນ້ອຍນະ. ໂດຍ ລາວເຫັນແລ້ວລາວເອີ້ນໃສ່ແມ່ລາວ ລາວວ່າ ມາກໍເອີ້ນ ທອງມີ ລາວວ່າ ຂ້ອຍເຫັນຄົນເຂົ້າເຮືອນເຈົ້າ ລາວແບກກະສອບ ແບກກະສອບໄວ້ ລາວຖິ້ມກະສອບອອກ ລາວງອຍຫົວ ລາວຕົກລົງໃນກະສອບວ່າ ລາວກໍຈັບກະສອບແລ່ນເລີຍ ເພິ່ນວ່າ. ອັນ ບັດນີ້ກໍເຖົ້າແມ່ເພິ່ນກໍຍ່າງມາ ຂ້ອຍວ່າຊິຖ່າຍຮູບໄວ້ໃຫ້ເຈົ້າເບິ່ງ ຂ້ອຍຖ່າຍບໍ່ທັນ ເພິ່ນວ່າ. ເພິ່ນໂດດອອກແຕ່ຮົ້ວແລ້ວເພິ່ນກໍແລ່ນເຂົ້າປ່າເລີຍວ່າ. ຂ້ອຍກໍເບິ່ງແລ້ວເຖົ້າເອີຍ ວ່າຄືຍັງວ່າບໍ່ທັນມີຫຍັງເຫ່ຍວ່າ. ເປັນແບບນີ້ມັນກໍບໍ່ປອດໄພໃນເລື່ອງເຄື່ອງຂອງນະ ຄຳວ່າມີຄົນຊິຈ້ອງເຂົ້າມາຢູ່ແຖວນີ້ເນາະ. ນ້ອງກໍບໍ່ຄິດວ່າເພິ່ນຊິເຂົ້າມາ ເຂົ້າມາຢູ່ຫຼາຍມື້ ກໍຕັ້ງແຕ່ມື້ທຳອິດພຸ້ນແຫຼະ ເພິ່ນເຂົ້າມາເບິ່ງນ້ອງເສຍຫຍ້າ ແຕ່ຜ່ານມາເພິ່ນກໍບໍ່ໄດ້ແວ່ເລີຍຫັ້ນນະ. ເຂົ້າມາແຕ່ກີ້ນັ້ນ ເຈົ້າຖາມລາວເວົ້າຫຍັງຢູ່ບໍ່? ເຂົ້າມາຫຍັງ ເຈົ້າຖາມຢູ່ບໍ່? ໂດຍ ເຂົ້າມາເທື່ອທີໜຶ່ງນະ ນ້ອງຖາມ ໄປຈັ່ງໃດມາຈັ່ງໃດວ່າ ມາຂໍນ້ຳກິນລາວວ່າ ນ້ອງກໍເລີຍວ່າເອົາໂລດວ່າ ກົດເອົາໂລດວ່າ. ລາວບອກແບບນີ້ບໍ່? ໂດຍ ເຂົ້າມາອີກເທື່ອທີສອງ ມື້ຕໍ່ມາ ນ້ອງລາວວ່າ ອ້າຍເຂົ້າມາຫຍັງ ອ້າຍຢາກໄດ້ຫຍັງບໍ່? ບໍ່ ບໍ່ໄດ້ຢາກໄດ້ຫຍັງລາວວ່າ. ແບບນີ້ ແລ້ວກໍແຕ່ຫັ້ນມາ ແລ້ວກໍບໍ່ເຫັນເພິ່ນເຂົ້າມາຫັ້ນນະ. ກໍເລີ່ມເຂົ້າມື້ນີ້ເນາະ. ໂດຍ ກໍຄືແປກໃຈ ກໍຄົນຢູ່ລາວຄືບໍ່ເຂົ້າມາ ວ່າບາດຄົນບໍ່ຢູ່ລາວກໍຄືເຂົ້າມາ ນ້ອງກໍວ່າ. ທາງລາວນີ້ຊິນອນຢູ່ບ່ອນເກົ່າຫັ້ນແຫຼະເນາະ. ໂດຍ ກໍເຫັນຢູ່ ກາຍ ເຫັນຢູ່ບໍ່? ອອກໄປກໍເຫັນເພິ່ນຢູ່. ກໍນ້ອງກໍໄດ້ຮ້ອງຖາມໄຖ່ເພິ່ນຢູ່ ຄືມື້ນັ້ນນ້ອງໄປເລາະຫາໝານ້ອຍ ລາວກໍວ່າ ເຈົ້າຫາຫຍັງ? ຫາໝານ້ອຍ ລາວວ່າ ຄັນຂ້ອຍເຫັນຂ້ອຍຊິບອກເຈົ້າເດີ ລາວວ່າ. ຄືວ່າຊັດເຈນຢູ່ເນາະ. ໂດຍ ນ້ອງກໍວ່າ ເຮີ້ຍ ເນາະ ຫຼືວ່າຈັ່ງໃດບໍ່ ພີ່ນ້ອງເອີຍ. ຄືວ່າຄິດຈວດວ່າມັນມີແນວຄິດຢາກໄດ້ ກໍຄິດວ່າຫ້ອງຕົວເອງຍັງຢູ່ນີ້ບໍ່ເນາະ. ແລ້ວກໍເລີຍເຂົ້າມາບໍ່ ຄືແນວໃດ? ໂດຍ ຫຼາຍຄວາມຄິດເນາະ. ແມ່ນໆ. ນ້ອງກໍຍັງຄິດ ເພິ່ນຊິມາເອົາຫຍັງວະ ຄືວ່າເຄື່ອງຂອງກໍບໍ່ໄດ້ເຫ່ຍ. ດີແລ້ວຊັ້ນ ທີແລກນະຂ້ອຍຄິດວ່າງັດປະຕູເຮືອນປະຕູຊານໄດ້ເຂົ້າໄປມີເຄື່ອງຂອງເສຍຫັ້ນນະ. ຍັງ ກໍເລີຍເຂົ້າມາເນາະ. ໂດຍ ເພາະວ່າທາງນັ້ນເພິ່ນເຫັນກ່ອນ ນ້ອງໄດ້ຝາກຝັງນຳທາງນັ້ນໄວ້. ເພາະຄຳວ່າຄືແຕ່ກີ້ນະ ເພິ່ນຍັງບໍ່ຫຼຸດໂຕນີ້ເປັນໄຮ່ນານີ້ ຢ້ານບໍ່ເຫັນ. ແນມບໍ່ເຫັນເນາະ. ມັນຫົກເດ້ນຳ. ມັນຫົກເນາະ. ແມ່ນໆ ແຕ່ວ່າແມ່ນແລ້ວ ມັນເປັນນະ. ໂອ້ຍ ພີ່ນ້ອງເອີຍເນາະ. ອັນນີ້ ເພິ່ນກໍເວົ້າຫຍອກນ້ອງ ໂອ້ ບໍ່ແມ່ນລາວຊິເຂົ້າມາອຸ້ມເປັດເຈົ້າບໍ່ ເພິ່ນວ່າ. ໂອ້ ຊ່ຳມາປີແລ້ວເນາະ. ກະຟັງໄປພີ່ນ້ອງເອີຍເນາະ. ໂດຍ ເຮັດຈັ່ງໃດຊະ ອັນນີ້ກະຖືວ່າເຮົາກະເບິ່ງໄວ້ຫັ້ນແຫຼະ ລະວັງໄວ້ຫັ້ນແຫຼະ. ໂດຍ ເຊັກເບິ່ງນຳ ລາງເທື່ອລາງທີກໍໄດ້. ຖ້າວ່າຊິໄປຫັ້ນໄປນີ້ກໍຕ້ອງຝາກເພິ່ນເບິ່ງເນາະ. ແມ່ນ. ຝາກເພິ່ນເບິ່ງໃຫ້. ຄືວ່າແຫຼະ ຝາກກະລາງເທື່ອເພິ່ນກໍບໍ່ຢູ່ ເຮົາກໍບໍ່ຢູ່. ລາງເທື່ອທາງນັ້ນກໍບໍ່ຢູ່ແດ່ເນາະ. ໂດຍ ຖ້າເປັນໄປໄດ້ກໍບໍ່ຢາກໃຫ້ເຂົ້າມາເລີຍຫັ້ນແຫຼະ ຍາມຄົນບໍ່ຢູ່ຫັ້ນນະ. ເພາະວ່າເຄື່ອງຂອງເຮົາກໍມີເນາະ ແຖວນີ້ເນາະ. ໂດຍ ມີຫຼາຍ. ແມ່ນຢູ່ພີ່ນ້ອງເອີຍ. ຄືມື້ນີ້ຫັ້ນ ບາງມື້ນະ ນ້ອງຕາກໂຊລາເຊວໄວ້ຫຼັງຄານະ ນ້ອງຫ້ອຍໄວ້ໃນຫັ້ນ. ບໍ່ຫ້ອຍກໍໄດ້ ອັນໂຕໂຊລາເຊວນະເນາະ. ແຕ່ຂອງລາວກໍແຕ່ລາວທັນອອກແຕ່ເຮືອນກໍຍັງບໍ່ເຫັນນະເນາະ. ແມ່ນ. ໂຕນະ ກໍເລີຍນ້ອງກໍເລີຍວ່າ ມື້ນີ້ຫັ້ນນະ ຄິດວ່າຊິໄປເຫິງແດ່ຫັ້ນນະ ກໍເລີຍເກັບເຂົ້າໃນເຮືອນ ແລ້ວລັອກເຮືອນໄວ້. ເຂົາເຈົ້າໂທຫາແມ່ນບໍ່? ໂດຍ ເພິ່ນໂທມາບອກ ນ້ອງກໍຟ້າວຂຶ້ນມາ. ຂຶ້ນມາແນວໃດວະ? ແບບພໍ້ບ່າວຕ້າ ຍັງວ່າ. ໂດຍ. ອໍ ໄປນະວ່າ ອ້າຍບ່າວເອີຍ ໄປສົ່ງນ້ອງແດ່ວ່າ ນ້ອງມີຂອງເປັດ ແລ້ວກໍມີໂຕເປັດວ່າ ໄປໆ ເພິ່ນວ່າ ເພິ່ນກໍພາຂຶ້ນມາ ກໍຂຶ້ນມາກໍໄປກວດເບິ່ງເຄື່ອງ ກໍບໍ່ມີຫຍັງເຫ່ຍ. ໂອ້. ເພິ່ນກໍຍ່າງຂຶ້ນມາເວົ້າສູ່ຟັງ ກໍເບິ່ງແລ້ວ ເຖົ້າເອີຍ ຄືວ່າບໍ່ມີຫຍັງເຫ່ຍວ່າ. ຫຼືວ່າເພິ່ນຜ່ານມາ ເພິ່ນບໍ່ຢາກຍ່າງລັດທາງພຸ້ນບໍ່ວ່າ ຢ້ານວ່າເພິ່ນປີນທາງນີ້ ແລ້ວປີນອອກທາງນັ້ນວ່າ ແລ້ວກໍເວົ້າກັບເພິ່ນ. ຍ່າງມາແຕ່ພຸ້ນບໍ່? ໂດຍ. ຄືວ່າບັງເອີນແທ້ເນາະ ເຫັນວ່າກໍໄດ້. ຢ້ານວ່າເພິ່ນບໍ່ຢາກຍ່າງໄປທາງນັ້ນຫັ້ນນະ ຢ້ານວ່າປີນເຂົ້າມາແລ້ວອອກນີ້. ໂອ້ຍເນາະ. ອັນນີ້ກໍມີຫຼາຍປັດໄຈພີ່ນ້ອງເນາະ. ໂດຍ ເຮົາກໍຍັງບໍ່ໄດ້ກາຣັນຕີວ່າລາວເຂົ້າມາລັກເດີພີ່ນ້ອງເດີເນາະ. ພຽງແຕ່ວ່າລາວເຂົ້າມາຢູ່ນີ້ເນາະ. ເຂົ້າມາ ເຫັນລາວເຂົ້າມາ ແຕ່ບໍ່ຮູ້ວ່າເພິ່ນເຂົ້າມາຫຍັງ. ແຕ່ວ່າປັດຈຸບັນນີ້ຍັງບໍ່ໄດ້ມີແນວເຫ່ຍເສຍຫາຍເນາະ. ໂດຍ. ຄືວ່າແຫຼະພີ່ນ້ອງ ເຫັນບໍ່? ເຮົາກໍລະແວງຢູ່ຫັ້ນແຫຼະ ຜູ້ເປັນເຈົ້າຂອງບ້ານເນາະ. ມັນບໍ່ແມ່ນເຈົ້ານັ້ນເດ້ ເຮົາເຂົ້າມາມັນກໍ ຄົນອື່ນກໍຊິຄິດວ່າແນວໃດຫັ້ນນະ. ໂດຍ. ເວລາເຮົາເຂົ້າມາແບບນີ້ຫັ້ນນະ. ເອີຍ ເນາະ. ລາງເທື່ອເພິ່ນເຂົ້າມາພັດມີຊະເຄື່ອງຂອງເສຍ ລາງເທື່ອເພິ່ນບໍ່ແມ່ນລາວເອົາ ລາວເຂົ້າມາ ເຮົາພັດຊິຄິດໄປເນາະ. ເຮົາພັດຊິຄິດໃສ່ລາວເນາະ. ໂດຍ. ແມ່ນ. ພັດຊິວ່າລາວຫັ້ນແຫຼະ ມີແຕ່ລາວຫັ້ນແຫຼະເຂົ້າມາ. ແມ່ນ. ພັດຊິເຫັນບໍ່ຊິງຫັ້ນແລ້ວ ວ່າຊັ້ນຫັ້ນນະ. ໂດຍ ພີ່ນ້ອງເອີຍ ເຫັນບໍ່ຊິງຫັ້ນແລ້ວເຂົ້າມາ ບັດທີ່ລາວບໍ່ໄດ້ເອົາເນາະ. ແມ່ນ. ຄົນອື່ນເອົາພັດເວົ້າລາວຫັ້ນນະ. ນ້ອງພັດຫາກໍມາຢູ່ກໍຍັງບໍ່ຮູ້ເນາະ. ແມ່ນ ວ່າມີໃຜແດ່ຜ່ານໄປຜ່ານມາ. ແມ່ນໆໆ. ປະສົບລາວເຂົ້າມາພັດເຫ່ຍຊະ ພັດວ່າ ແມ່ນ ອ້າວ ເຫັນແຕ່ບໍ່ຊິງຫັ້ນແຫຼະເຂົ້າເຮືອນເຈົ້າ ພັດວ່າ. ແມ່ນ. ໂດຍ. ທາງທີ່ດີກໍບໍ່ຢາກໃຫ້ເຂົ້າປານໃດແຫຼະເນາະ. ໂດຍ. ເພາະວ່າມັນ ໜຶ່ງຄືຊັບສິນ ຫຼືວ່າເຄື່ອງຂອງເຮົານີ້ແຫຼະນີ້ເນາະ. ໂດຍ. ມັນຫຼາຍຢ່າງເດ້. ສຳລັບປີແຫຼະ ເສື້ອຜ້າໜ້າແພ. ຄະແນນວ່າຄົນຢູ່ຫັ້ນນະ ຄະແນນວ່າຂໍນ້ຳຂໍໃນກໍເອີ້ນຢູ່ນອກກໍໄດ້ ນ້ອງກົດໃຫ້ເນາະ. ກໍຄືວ່ານ້ອງກໍຢ້ານຢູ່ຫັ້ນແຫຼະເນາະ ຢູ່ກັບລູກ. ໂອ້ຍ ຫັ້ນແຫຼະສະອາຍ ເນາະ. ຫຼືວ່າມາ ແງມໆ ມາເອົານ້ຳກິນບໍ່ ຄືວ່າແນວໃດເຮົາກໍຍັງບໍ່ຮູ້ເນາະ. ໂດຍ. ກໍຍັງບໍ່ຮູ້ວ່າເພິ່ນເຂົ້າມາຫຍັງ. ພີ່ນ້ອງເອີຍເນາະ. ເຫັນວ່າມາຢູ່ ແນວນີ້ກໍເປັນ ມາເອົານ້ຳຢູ່ນ້ຳກິນເຮົາກໍບໍ່ຈັກ. ຊັ້ນກໍລະມັດລະວັງແຫຼະ ຄືຜູ້ເປັນຜົວເດ້ ຮູ້ຢູ່ບໍ່? ຮູ້. ຮູ້ຕິ ລາວຍັງບໍ່ໄດ້ມາ. ເຮັດໃໝ່ໄດ້ຕົວລັອກນີ້ບໍ່? ເຮັດໃໝ່ບໍ່? ບໍ່ໄດ້ ອ້າຍ ຕົວເກົ່າມັນເດ້. ຄືວ່າລາວງັດໄດ້ແຕ່ກີ້. ເພິ່ນຍັງລັອກໄດ້ຢູ່. ແຕ່ບໍ່ແສນເພິ່ນເອົາໃສ່ມັ້ງ ໃສ່ໃໝ່ມັ້ງ. ໂດຍ. ໃສ່ໃໝ່ບໍ່? ບໍ່ແສນເພິ່ນເອົາໃສ່ໃໝ່ຕົວນີ້ນະ. ໂອ້ຍເນາະ. ກັບນ້ອງໄດ້ຂຶ້ນມາກ່ອນເພິ່ນອີກ ທາງ ຂຶ້ນມາບໍ່? ຂຶ້ນມາກ່ອນຜົວເຈົ້າບໍ່? ເພິ່ນຍັງເຮັດວຽກຢູ່ ກໍເລີຍວ່າ ເຖົ້າເອີຍ ຂ້ອຍຊິຂໍຂຶ້ນນຳບ່າວຕ້າກ່ອນເດີ ວ່າ ໂອ້ ເຖົ້າເມືອ ວ່າໄດ້ຍິນເພິ່ນວ່າມີຄົນເຂົ້າເຮືອນເຮົາ. ຕົກໃຈແລ້ວຊ່ວງແລກເນາະ. ຟ້າວ ກໍຄື ໝານ້ອຍເຫ່ຍແຫຼະ ອ້າຍເອີຍ ກໍຄິດຮອດເທົ່າຄູ່ມື້ນີ້ ບໍ່ໄດ້ເຫັນເລີຍບໍ່? ນອນກໍຍັງຝັນເຫັນ ຫຼືວ່າຄົນເອົາບໍ່ເນາະ? ເຈົ້າຄົນເອົາ ບາງເທື່ອບາງທີກໍຢ້ານມັນແລ່ນໄປນຳຄົນ. ສາວດຳລາວເວົ້າແນວນີ້ອ້າຍ ລາວວ່າລາວໄດ້ເຂົ້າໄປຖາມຢູ່ປ້ອມຍາມ ແຕ່ເພິ່ນເວົ້າວ່າເຫັນຢູ່ໝານ້ອຍສີນ້ຳຕານ ລາວວ່າລົດຢຽບ ແລ້ວຂ້ອຍເອົາໄປຝັງ ລາວວ່າ. ໂອ້ ໂອ້ ຢ້ານມັນແລ່ນຕາມທາງເນາະ. ໂດຍ ເພິ່ນແລ່ນມື້ນັ້ນແຫຼະ ເພິ່ນແລ່ນອອກໄປຢູ່ຮອດຫັ້ນ ແລ້ວນ້ອງກໍໄດ້ຢືນລົມກັບບ່າວແຊນ ບໍ່ຮູ້ວ່າເພິ່ນຊິແລ່ນນຳກົ້ນລົດບໍ່. ຫາກແຕ່ລະເທື່ອເພິ່ນເຄີຍແລ່ນ ຄັນແນມວ່າລົດບໍ່ຢຽບນະ ເພິ່ນຫຼົບມາຖ້າຢູ່ເຮືອນ. ໃຜເອົາໄປຝັງ? ອັນເຖົ້າເພິ່ນ ຜູ້ເພິ່ນຢູ່ໃນຫັ້ນແຫຼະ ອໍ ຍາມຢູ່ໃນຫັ້ນ ເພິ່ນຊື່ຈັ່ງໃດ ຂ້ອຍໄປຝັງແລ້ວ ເພິ່ນວ່າແນວນີ້. ແຕ່ຈະບໍ່ຮູ້ວ່າແມ່ນຄວາມຈິງຫຼືບໍ່ ນ້ອງກໍນະ. ໂດຍ ແລ້ວກໍນ້ອງກໍຄິດວ່າລົດຢຽບນ້ອງນະ. ມັນຊິເປັນແບບນັ້ນເນາະ. ອາດຈະເປັນໄປ ເພາະວ່າລູກຊາຍນ້ອງຜູ້ເພິ່ນເຄີຍຫຼິ້ນນຳຫັ້ນເດ້ ລາວໄຫ້ຫາ. ແນວນີ້ບໍ່ຈັກມາ ອັນບໍ່ບອດກໍບໍ່ເຫັນເລີຍເນາະ. ຢ້ານໄປອອກທາງ ຢ້ານມີລົດມີຫຍັງຢຽບເດ້. ມື້ນັ້ນກໍລົດຫຼາຍໆເດ້ ມື້ເຂົ້າດາວນະ ນ້ອງກໍໄດ້ອອກໄປນອກບ້ານຢູ່ ໄປສົ່ງນ້ອງດາວ ວ່າລົດຫຼາຍແທ້ວ່າ ເມືອນະ ຢ້ານລົດຢຽບໝາວ່າ. ໝາແລ່ນນຳລົດເດ້. ລົດມັນຫຼາຍເນາະ. ໂດຍ ລົດຫຼາຍ ຄືວ່າແຫຼະ ໝານ້ອຍເນາະ ເພິ່ນແລ່ນ ເພິ່ນກໍແລ່ນກາງທາງພຸ້ນເດ້. ແຕ່ວ່າຫຼົບຂຶ້ນມາຢ້ານໝາເຫ່ຍກໍລະພໍປານນັ້ນ. ເຫ່ຍດີຕິ. ໄປດີ. ໂອ້ ຄືມື້ນີ້ກໍ ໂອ້ຍ ວ່າຫຼົບຂຶ້ນມາ ເວີຍ ບໍ່ມື້ນັ້ນກໍໄຫ້ຮ້ອງທ້ອງແຕກຂຶ້ນມາ ເພິ່ນໂທວ່າ ໝາເຈົ້າໄປແລ້ວ ວ່າມາຫາຜູ້ເຈົ້າ ຍ່າງອຸ້ມລູກຂຶ້ນມາ. ໂອ້ຍ ຈັ່ງໃດເນາະ ຊິແນວນີ້ແຫຼະເນາະ. ດີແລ້ວເນາະ ເຮົາມັນບໍ່ມີແນວເຫ່ຍ. ໂດຍ. ກໍຖືວ່າ ເວົ້າງ່າຍໆວ່າ ຄັນແນວຢູ່ນອກມັນມີແຕ່ເປັດລາວເທົ່ານັ້ນ. ເປັດນີ້ຊອບຖ່ານພວກນີ້ແຫຼະ. ຊອບຖ່ານ ກໍຊອບ ຖ່ານກໍຍາວຢູ່ບໍ່ ຖ່ານກໍ ໂອ້ ສອບ 25,000 ເວົ້າບໍ່ຊ່າງເດ້ເນາະ. ສອບ 25,000 ຜູ້ໃດ. ເວົ້າແລ້ວກໍມີແຕ່ແນວເປັນລາຄາ ມີແຕ່ແນວເປັນລາຄາ. ຄືກະສອບກະຊາມນີ້ແຫຼະ. ຕຸກ 50 ຜູ້ໃດນີ້. ແມ່ນ ເຄື່ອງຂອງ ນ້ຳບໍ່ ຫຼືວ່າໃສ່ ຕຸກເກົ່ານີ້ແຫຼະອ້າຍ. ເຄື່ອງຂອງເຄື່ອງໃຊ້ເຮົານີ້ແຫຼະນີ້ ສຳມະປີສຳມະພັນນີ້ແຫຼະ. ກະຖັງນ້ຳມັນບໍ່ປານໃດ ເພາະວ່ານ້ອງໄດ້ສູບນ້ຳໃສ່ເຕັມໝົດ. ເປັດນ້ອຍເຮົາພ້ອມເດ້ຊັ້ນເນາະ. ເປັດນ້ອຍກໍຫາກໍຍ້າຍມາ ກໍຍ້າຍມາເນາະ. ເອົາ ເວົ້າຕໍ່ໄປຫັ້ນແຫຼະວ່າ ອະນາຄົດ ອະນາຄົດເດ້ ນ້ອງວ່າ ຄືຊິບໍ່ໄດ້ປະ ເບິ່ງຫັ້ນແຫຼະເຮີ້ຍເນາະ. ຊິແຫຼະພີ່ນ້ອງເອີຍເນາະ ບາດມັນຊິແຫຼະ ເຮົາກໍມັນຢູ່ນອກແດ່ເນາະ ກະແມ່ນອາໄສແຕ່ເພິ່ນຜູ້ນັ້ນ ແຕ່ກະບາງເທື່ອບາງທີເພິ່ນຫຍຸ້ງຍາກເນາະ. ຫຍຸ້ງຍາກວຽກ ບັດເພິ່ນບັດບໍ່ໄດ້ເບິ່ງໃຫ້ເຮົາກໍມີໄດ໋ເນາະ. ເພິ່ນກໍບໍ່ໄດ້ວ່າຊິເບິ່ງຕະຫຼອດເວລາ. ເພິ່ນເວົ້າຫັ້ນແຫຼະ ຂ້ອຍກໍບໍ່ຮູ້ວ່າເພິ່ນເອົາຫຍັງເຈົ້າໄປ ວ່າຂ້ອຍກໍໄດ້ແຕ່ຄອຍເຫັນເພິ່ນປີນຫົວອອກ ເພິ່ນ ແມ່ນ ໂອ້ຍ ເຖົ້າເອີຍ ວ່າຍັງບໍ່ທັນມີຫຍັງເຫ່ຍວ່າ. ເອີຍ ພະຍາຍາມຂຶ້ນໄປທາງທີ່ດີ ຢ້ານວ່າລາວລັດເຂົ້າມາທາງນີ້ ແລ້ວລາວອອກທາງນັ້ນວ່າ ຄືທາງບວກເອົາດີກວ່າເນາະ. ໂດຍ. ຕອນນີ້ກໍເບິ່ງໄປພີ່ນ້ອງເນາະ ຕອນນີ້ກໍບໍ່ໄດ້ວ່າລາວເອົາຫັ້ນເອົານີ້ດອກພີ່ນ້ອງເອີຍເນາະ ລາວເຫັນລາວເຂົ້າມາຊື່ໆ. ໂດຍ. ແຕ່ວ່າບໍ່ໄດ້ມີຫຍັງເຫ່ຍພີ່ນ້ອງເອີຍເນາະ ແຕ່ວ່າທາງເຈົ້າຂອງເຮືອນພັດຄິດຢ້ານນັ້ນແດ່ຫັ້ນແຫຼະ. ໂດຍ ຄັນແມ່ນວ່າເປັນໄປໄດ້ກໍຍາມຄົນບໍ່ຢູ່ກໍບໍ່ຢາກໃຫ້ເຂົ້າມາປານໃດ. ແມ່ນໆ. ຄັນແມ່ນວ່າມີເຄື່ອງຂອງເພິ່ນຕົກເຫ່ຍຢູ່ກໍບອກນ້ອງ ນ້ອງກໍສົ່ງຄືນໃຫ້. ແມ່ນ. ກະເປົາເຄື່ອງເພິ່ນຫັ້ນເດ້. ອັນໃດເນາະ ອັນໃດທີ່ວ່າເປັນຂອງເຈົ້າ ເຮົາກໍເກັບໄວ້ຢູ່ເດ້ ເຮົາບໍ່ໄດ້ຖິ້ມເນາະ. ໂດຍ ຄັນແມ່ນວ່າເຈົ້າຢາກໄດ້ ຄືນ້ຳໃນບໍ່ ເຈົ້າມາຂໍບໍ່ ກໍເອີ້ນຢູ່ນອກກໍໄດ້ ນ້ອງກໍໃຫ້ ກໍເປັນໄປໄດ້ ກໍຄືວ່າບໍ່ຢາກໃຫ້ເຂົ້າມາປານໃດ ຢ້ານຫຼາຍກໍລະນີເນາະ. ນ້ອງງຽບໆກັບລູກເດ້ຊະ ຄືລາງເທື່ອບັດສົມມຸດມານັ່ງລົມກັນ ບັດຜົວມາພໍ້ຊະ ພັດອ້າວ ອີກແລ້ວຕິ ພັດວ່າຫັ້ນແຫຼະ ເວົ້າຫຍັງອີກເນາະ ກໍລະນີເນາະ. ຢ້ານໄວ້ກ່ອນຫັ້ນແຫຼະອ້າຍເອີຍ. ເພາະວ່າເຮົາຢູ່ຜູ້ໜຶ່ງຜູ້ດຽວ. ໂດຍ. ເຮີ້ຍ ພີ່ນ້ອງເອີຍເນາະ ເອົາ ດີແລ້ວຊັ້ນເນາະ ບໍ່ມີຫຍັງຕົກເຫ່ຍເສຍຫາຍ ກໍຖືວ່າເຮັດໃຫ້ເຮົາລະວັງເພີ່ມເຕີມຂຶ້ນອີກເນາະ. ໂດຍ. ເຮັດໃຫ້ເຮົາລະວັງອີກ ກໍຖືວ່າມີແຕ່ເປັດເນາະ ເປັດຈັກໂຕຊະນີ້? ເປັດນີ້ໄດ້ເອົາມາແລ້ວຫົກ ເປັດຫົກໂຕບໍ່? ໂດຍ ຍັງແມ່ໜຶ່ງຢູ່ພຸ້ນ ຍັງບໍ່ທັນເບາະ. ຍັງແມ່ໜຶ່ງ ຍັງບໍ່ທັນເບາະ. ບາງເທື່ອກໍລາງເທື່ອກໍເປັດໝຸ່ນອອກຊະເນາະ ອ້າຍ ມັນໄປຊະ ເຫ່ຍຊະຫັ້ນນະ. ເອີ ເປັດມັນໜີອອກໄປເອງເນາະ. ແມ່ນ. ບັດຈະຄິດວ່າ ເອົ້າ ບໍ່ຊິງຫັ້ນແຫຼະເຂົ້າມາ ເຂົ້າມາມື້ນັ້ນ ພັດວ່າ ຄົນເຮົາມັນກໍຄິດໄດ້ຫຼາຍແບບເນາະ. ບັດຊິວ່າໂທດແຕ່ບໍ່ຊິງກໍບໍ່ໄດ້ຫັ້ນນະ ພີ່ນ້ອງເອີຍ. ອັນນີ້ໃຄແນ່ ມັນບໍ່ຕ້ອງເຂົ້າມາໃກ້ເນາະ. ໂດຍ. ອັນນີ້ຄືວ່າຂໍອະນຸຍາດນຳ ພີ່ນ້ອງເອີຍເນາະ ກະເຮັດຈັ່ງໃດຊະ ຄັນວ່າເຮົາເປັນເຈົ້າຂອງກະ ມັນຍັງບໍ່ມີຜູ້ໃດມາດູແລກະບໍ່ເປັນຫຍັງ ພີ່ນ້ອງ ເຂົ້າມາກະບໍ່ເປັນຫຍັງເນາະ. ແຕ່ວ່າອັນນີ້ມັນເປັນເສື້ອຜ້າໜ້າແພເນາະ ຂອງນ້ອງໆເພິ່ນ ມັນມີຫຼາຍຢ່າງຫຼາຍແນວເລີຍລະ ກະຖ້າຫຼີກລ່ຽງໄດ້ກະດີ ກະບໍ່ແມ່ນວ່າຜັກໄລ່ໃສ່ໜີເນາະ. ໂດຍ. ກໍຖື ວ່າເປັນບາງຄັ້ງບາງຄາວບໍ່ ຂໍນ້ຳຂໍໃນນ້ອງກໍບໍ່ວ່າ ແຕ່ຄົນບໍ່ຢູ່ ຄັນເຂົ້າມາຫັ້ນນະ ເຮົາກໍຄິດຢ້ານຢູ່ໜ້ອຍໜຶ່ງເນາະ. ກໍຮັກແພງກັນຢູ່ເນາະ. ໂດຍ ບໍ່ແມ່ນວ່າຄຽດຊັງກັນດອກ ແຕ່ວ່າຄືຮູ້ຫັ້ນແຫຼະ ເຮືອນຊານນອນແປ້ນ ຄົນເຮົາກໍຜູ້ໜຶ່ງແຫຼະ ທີ່ວ່າເຮົາບໍ່ກ້າເຂົ້າ ເພາະວ່າເຈົ້າຂອງເຂົາບໍ່ຢູ່ ແຕ່ວ່າກໍຄືເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ຖືວ່າຍັງໂຊກດີຫັ້ນແຫຼະ ທີ່ບໍ່ມີຫຍັງຕົກເຫດເສຍຫາຍເນາະ. ໂດຍ ພີ່ນ້ອງເອີຍ ໄປຊະເນາະ ຄືຊິປະມານນີ້ແລ້ວ. ໂດຍ ຈັ່ງໃດກໍເບິ່ງຫັ້ນແຫຼະ ຊິໄປໃສມາໃສກໍໄດ້ເດີເນາະ. ລະມັດລະວັງນຳ ເຄື່ອງຂອງອັນໃດມັນເປັນລາຄົງລາຄາມັນ ເຮົາກໍເກັບໄວ້ແດ່ ບໍ່ຕ້ອງປະໄວ້. ເປັນປະເພດພວກຟືນພວກໄຟ ເຮົາກໍເກັບໄວ້ຈັກເທື່ອເນາະ. ເອົາ ພີ່ນ້ອງເອີຍ ເບິ່ງ ມາທາງນີ້ເບິ່ງ ບັດນີ້ກໍໄດ້ ເລາະຖາມໄຖ່ເບິ່ງ ພີ່ນ້ອງເອີຍ. ໂອ້ ເນາະ ເຂົ້າມາເບິ່ງເຮືອນຄົວນີ້ກໍຈະວ່າລາວຢາກກິນເຂົ້າກິນນ້ຳບໍ່ຈັກ ສາວທອງມີເນາະ. ນີ້ເດ້ພີ່ນ້ອງເນາະ ເຮືອນຄົວ ເຄື່ອງຄົວ ເຄື່ອງຢູ່ຄົວກິນ ນີ້ເດ້ພີ່ນ້ອງເອີຍເນາະ. ໂອ້ ຊັ້ນວາງຖ້ວຍລາວນີ້ເຮັດເອງພີ່ນ້ອງເອີຍເນາະ. ໂອ້ ຖືວ່າໂອເຄ ຄັກເນາະ ຖືວ່າເປັນລະບຽບພີ່ນ້ອງເອີຍ. ເອົາ ຄືຊິປະມານນີ້ແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍໄດ້ ທາງບ່າວຈິດເອງກໍຊິໄດ້ຈົບຄລິບກ່ອນເດີພີ່ນ້ອງເດີເນາະ. ຖືວ່າຜິດພາດປະການໃດກໍກາບຂໍໂທດຂໍອະໄພ FC ທຸກໆທ່ານ. ມື້ນີ້ວັນນີ້ກໍຖືວ່າໄດ້ມາຖາມໄຖ່ ກໍບໍ່ໄດ້ເຖິງວ່າລາວເປັນຄົນເອົາພີ່ນ້ອງເນາະ ເຫັນເຂົາເຈົ້າ ເຫັນລາວມາເນາະ ເຮົາກະມາຖາມໄຖ່ເບິ່ງກ່ອນຫັ້ນນະ ກະດີແລ້ວ ບໍ່ມີແນວເສຍຫາຍກໍໄດ້ພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດທຸກຜູ້ທຸກຄົນພີ່ນ້ອງເອີຍເນາະ. ສະບາຍດີ ສະບາຍດີເດີພີ່ນ້ອງເດີ.